ສະບາຍດີທຸກຄົນເອີຍ ສະບາຍດີຕອນເຊົ້າເນາະ. ມື້ນີ້ເປັນເຊົ້າຂອງມື້ວັນທີ 12 ທຸກຄົນເອີຍ. ເຮົາມາສົ່ງແຂກຢູ່ສະໜາມບິນ. ມື້ນີ້ເຮົາຊິມາເວົ້າລາຄານ້ຳມັນເນາະທຸກຄົນເອີຍ. ຖືວ່າລົງເລີຍທຸກຄົນ. ມື້ເຊົ້ານີ້ເຮົາເຫັນເນາະ ເພິ່ນລົງເພຈລົງຂ່າວ ລາຄານ້ຳມັນໄດ້ຫຼຸດລົງຫັ້ນນະ. ດຽວເຮົາຊິເອົາລາຍລະອຽດຂຶ້ນມາທາງໜ້າຈໍນີ້ໃຫ້ທຸກທ່ານໄດ້ເບິ່ງເນາະ. ກໍຖືວ່າເປັນຂ່າວດີໄປອີກ ຫຼັງຈາກທີ່ຂຶ້ນມາສາມເທື່ອເນາະ ຫຼັງຈາກເຂົາເຈົ້າເຮັດສົງຄາມຢູ່ທາງນັ້ນພຸ້ນນະ. ແລ້ວຢູ່ບ້ານເຮົາກໍຂຶ້ນສາມເທື່ອ ແລ້ວມາມື້ເຊົ້ານີ້ຄືວ່າເຫັນຂ່າວລົງລະ ລົງພັນປາຍບໍ ລົງຢ່າງລະເລັກລະນ້ອຍເນາະ. ກໍຖືວ່າເປັນຂ່າວດີໄປອີກ. ທ້ອງຟ້າອາກາດຢູ່ນະຄອນຫຼວງວຽງຈັນເຮົາມື້ນີ້ນີ້ ກໍຖືວ່າ ທ້ອງຟ້າແຈ້ງສະຫວ່າງຢູ່ ເຫັນສີແຫຼ່ສີຫຍັງຢູ່ເນາະ ກໍບໍ່ໄດ້ມືດມົວພໍພຽງປານໃດເນາະ ເລື່ອງຝຸ່ນ PM. ຕອນນີ້ປະມານ 8 ໂມງເຄິ່ງທຸກຄົນ 8 ໂມງເຄິ່ງຕອນເຊົ້າ. ວຽງຈັນບ້ານເຮົາ ລອງເບິ່ງເນາະ ຕອນແລງຊິໄປຖ່າຍໃສ ອັບເດດຫຍັງໃຫ້ບັນດາທ່ານໄດ້ເບິ່ງໄດ້ຊົມນະ. ຕອນແລງ ເມື່ອວານນີ້ເຮົາກໍໄປອັບເດດສາຍທາງລົດເມດ່ວນ BRT ຮະ ກໍຖືວ່າເຫັນລົດເມເພິ່ນແລ່ນຫຼາຍຢູ່ເນາະ. ຖືວ່າເປັນສີສັນໃໝ່ຂອງວຽງຈັນເຮົາ ທີ່ມີລະບົບຂົນສົ່ງແບບນັ້ນ ກໍຄື BRT ເນາະ ເປັນສີສັນຂອງໃນເມືອງໃໝ່. ຂີ່ຟຣີ 2 ເດືອນທຳອິດທຸກຄົນເອີຍ. ຕໍ່ໄປເພິ່ນຈຶ່ງຄ່ອຍເກັບເງິນ. ທາງເລືອກໜຶ່ງຂອງການໃຊ້ລົດໃຊ້ຖະໜົນເນາະ. ປິ່ນໄປທາງນີ້ ເປັນອີກທາງໜຶ່ງ ທາງເລືອກໜຶ່ງຂອງການໃຊ້ລົດ. ຍາມນີ້ມັນມີຫຼາຍ ຍາມນີ້ ເລື່ອງລົດ ລະບົບຂົນສົ່ງເນາະ. ມັກລົດແອັບ ລົດກອກໆ ລົດຫຍັງ ໂອ້ ມີຫຼາຍ. ຖືວ່າມີການໃຫ້ເຮົາມີທາງເລືອກຫຼາຍຂຶ້ນນະ. ສະພາບການສັນຈອນເນາະ ມື້ນີ້ເປັນວັນພະຫັດ ມື້ນີ້. ໂມງໄປວຽກໄປງານ ໄປລາໄປການແລ້ວ ຫຼາຍຄົນນະ. ວັງວຽງນີ້ເຮົາຍັງບໍ່ໄດ້ໄປ ວ່າຊິໄປກໍບໍ່ໄດ້ໄປ. ຖ້າຫວ່າງໃດຫວ່າງນັ້ນຊິໄປເນາະ ໄປເບິ່ງບັນຍາກາດຢູ່ທາງວັງວຽງ. ຍັງບໍ່ໄດ້ໄປຖ່າຍຈັກເທື່ອ ຕັ້ງແຕ່ເຮົາເຮັດຊ່ອງຢູທູບມານີ້. ລົດກະສັນຈອນຄ່ອງໂຕຢູ່ເນາະ ບໍ່ຫຼາຍປານໃດ. ດຊັງຈຽງນີ້ ໂອ້ ຍັງມີຕຶກອາຄານກຳລັງສ້າງຂຶ້ນຫຼາຍຂອງນັກລົງທຶນນະ. ຄົນລາວເຮົາມາເຮັດວຽກເຮັດງານນຳເຂົາເຈົ້ານີ້ກໍຫຼາຍ, ນັກລົງທຶນນັກທຸລະກິດທີ່ເຂົ້າມາຢູ່ບ້ານເຮົາຫຼາຍລະ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ດຽວເຮົາຊິເອົາອັນພາບລາຄານ້ຳມັນນັ້ນຂຶ້ນມາໃຫ້ທຸກຄົນໄດ້ເບິ່ງເນາະ ເພື່ອເປັນ ກະເປັນຂ່າວດີຫັ້ນແຫຼະ ມາບອກກ່າວໃຫ້ທຸກທ່ານໄດ້ຮັບຮູ້ຮັບຊົມນຳ. ທັກທາຍ 4-5 ນາທີ ປະມານນີ້ໄປເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ. ຝາກກາຍຄຽງຄູ່ສາມໃບ ນ້ອງຄົນດີ.